ບາຍດີທຸກຄົນ ພົບກັນທີ່ປະເທດນິວຊີແລນເນາະ. ມື້ນີ້ເປັນມື້ທີສາມ ແຕ່ວ່າກໍເປັນມື້ທີສອງຢູ່ເວລລິງຕັນເນາະ. ຕອນນີ້ແມ່ນຕອນສວຍແລ້ວເນາະ ປະມານ 1 ໂມງ 5 ນາທີເຈົ້າ. ເຮົາມາກິນເຂົ້າສວຍນຳກັນ ເບິ່ງວ່າມື້ນີ້ຊິໄດ້ກິນຫຍັງແດ່ເນາະ. ມື້ນີ້ກິນເຂົ້າສວຍຄົນດຽວ. ລອງເບິ່ງອາຫານເບິ່ງເນາະ. ອັນນີ້ແມ່ນໄດ້ມາຈາກການ ໂອ້ ຈາກຄວາມກະລຸນາຂອງອາສຸນ ແລ້ວກະປ້າໃສເນາະ. ມື້ວານນີ້ເຮົາໄປກິນເຂົ້າກັບອັນນະ ລຸງຊູ ແລ້ວກະກິນເຂົ້າກັບອາອອນສີ ແລ້ວເພິ່ນກະປັນຂອງກິນມາໃຫ້ມາກິນເປັນອາຫານໃຫ້ເນາະ. ໂອ້ ມັນເບິ່ງບໍ່ລະອຽດປານໃດ. ເອົາ ລອງຫັກລອງມາເບິ່ງດູ ຂອງມັນ ນີ້ ເຫັນບໍ່ເຈົ້າ? ມັນກະຊິມີຫຍັງແດ່ເນາະ ສຳລັບອາຫານສວຍຂອງພວກເຮົານີ້ ຂອງຂ້າພະເຈົ້າຄົນດຽວແໝ ກິນເຂົ້າຄົນດຽວເດ້. ອັນນີ້ຊິແມ່ນລາບໄດ໋ນີ້ ລາບຊີ້ນ ເຊິ່ງແຊບຊ້ອຍ ຕ່າງຈາກລາບບ້ານເຮົາ ແຊບກວ່າຢູ່ບ້ານເຮົາອີກ. ຊິມກ່ອນ ແຊບ. ອັນນີ້ແມ່ນຫອຍມາໂຊ ຫອຍມາໂຊກໍຊິໂຕໃຫຍ່ກວ່າຢູ່ບ້ານເຮົາຫຼາຍເຕີບໜຶ່ງເນາະ. ເພິ່ນວ່າ ອັນນີ້ຍັງບໍ່ປານໃດວ່າຊັ້ນເດ້ ໄລຍະທີ່ມັນໂຕໃຫຍ່ກໍຈະໃຫຍ່ກວ່ານີ້ອີກ. ອັນນີ້ແມ່ນຫອຍແມງພູບ້ານເຮົາເອີ້ນຫັ້ນເນາະ ຫຼືວ່າຫອຍມາໂຊ ມັນກະຊິປະມານສ່ຳນີ້. ນີ້ມີແຈ່ວພ້ອມໃດ໋. ມື້ວານນີ້ປ້າໃສ ຍາລຸງຊູເພິ່ນກະລຸນາຕັກແຈ່ວໃຫ້ເອງ ແລ້ວເພິ່ນກະຕິດພ້ອມ ເພິ່ນຢ້ານມັນຂວ້ຳ. ລອງໄຂເບິ່ງເນາະ ແຈ່ວສົ້ມບ້ານເຮົາຫັ້ນແຫຼະ ແຕ່ວ່ານີ້ມັນເພິ່ນເຮັດຢູ່ພີ້ໃຫ້ເຈົ້າ. ຈ້ຳກັບຫອຍມາໂຊ ປຸບ ໂອ້ ນີ້ແມ່ນແຈ່ວເນາະ. ໂອ້ ເປັນຕາແຊບບໍ່? ກິນກັບຫອຍມາໂຊເນາະ. ອ້າວ ຕັ້ງໄວ້ນີ້ກ່ອນ. ໂອເຄ ນອກຈາກນັ້ນກະຊິມີບັນດາຜັກເນາະ ເຊິ່ງຢູ່ບ້ານເຮົາກະມີ ຢູ່ພີ້ກະກິນໄດ້ສະບາຍ ຫາກິນໄດ້ງ່າຍໆເລີຍ. ອັນນີ້ແມ່ນຜັກນ້ຳເນາະ ໃຫຍ່ຂຽວ ໃບຂຽວແດ່ ມີກະລົດເນາະ ກະລົດຂູດ. ມື້ວານນີ້ກິນກັບປາແຊລມອນ ກະລົດຂູດເຫຼືອ ເພິ່ນກະເລີຍເອົາໃສ່ຖົງມາໃຫ້ເລີຍ. ມີຜັກກາດເນາະ ຜັກສະຫຼັດເນາະ ສະຫຼັດກອບ ສະຫຼັດແກ້ວ ກິນກັບແຊບເນາະ. ມີແຕງ ແຕງບ້ານເຮົານີ້ລະເນາະ. ເວົ້າງ່າຍໆ ແມ່ນເຂົ້າສວຍມື້ນີ້ນີ້ ສັງເກດໄດ້ເລີຍວ່າບໍ່ມີເຂົ້າ. ຄາບສວຍມື້ນີ້ຊິມີຢູ່ລາບຊີ້ນ ມີຫອຍມາໂຊ ມີຜັກກາດ ມີຜັກນ້ຳ ມີແຄຣອດ ມີຜັກກາດແກ້ວ ແລ້ວກະມີແຕງເນາະ ຈ້ຳແຈ່ວ ແຈ່ວສົ້ມເຈົ້າ. ອັນນາ ນອກຈາກນັ້ນເນາະ ໃນໂຮງແຮມນີ້ ໃນອັນນາ ບ່ອນພັກເຮົານີ້ ກະຊິມີບັນດາເຄື່ອງດື່ມໃຫ້ເນາະ. ມີໝາກນາວ ເພິ່ນເອົາໝາກນາວໃຫ້ນຳເດ້. ເພິ່ນກະລຸນາເອົາໝາກນາວໃຫ້ພ້ອມເນາະ. ມີໝາກນາວຢູ່ນີ້ໜຶ່ງອັນ ໜຶ່ງໜ່ວຍຊັ້ນດອກ. ນອກຈາກນັ້ນນີ້ ມີນ້ຳດື່ມມານີ້ແມ່ນນ້ຳອຸ່ນເນາະ ເຊິ່ງບໍ່ແນ່ໃຈວ່າຊິກິນຫຍັງດີ. ຢູ່ໃນນີ້ກະຊິມີຫຼາຍຢ່າງໃຫ້ເລືອກຢູ່. ລອງເບິ່ງວ່າຢູ່ໃນໂຮງແຮມນີ້ເພິ່ນຊິມີ ອັນນີ້ແມ່ນບັນດາພວກອັນນະ ອໍ ນີ້ແມ່ນນ້ຳຕານເນາະ ກະມີນ້ຳຕານຊອງນ້ອຍໆໃຫ້ພ້ອມເນາະ. ມີນ້ຳຕານ ມີຫຍັງອີກເນາະ? ໂອ້ ເພັບເພີ ມີພິກໄທ ພິກໄທ ພິກໄທນີ້ກະແມ່ນພິກໄທຂອງນິວຊີແລນເນາະ. ອິນກຣີດຽນນີ້ແມ່ນຂອງນິວຊີແລນເລີຍ. ເຂົາໃຫ້ເປັນຄອມພລີເມັນທາຣີຂອງໂຮງແຮມເນາະ ເພາະວ່າຢູ່ນີ້ສາມາດແຕ່ງກິນໄດ້ ມີເຄົາເຕີໃຫ້ແຕ່ງກິນ. ອັນນີ້ແມ່ນກາເຟ ມີກາເຟນຳເນາະ. ກາເຟນີ້ເຮັດຢູ່ໃສເນາະ? Without caffeine ວ່າຊັ້ນ. Experience on the taste and flavor of fine coffee without the caffeine ວ່າຊັ້ນເດ້. ອັນນີ້ຂອງ ໂອ້ ອັນນີ້ຂອງນິວຊີແລນໄດ໋ນີ້ ຂອງໂອກແລນ ນິວຊີແລນ. ບາງເທື່ອຊິໄດ້ລອງກາເຟນີ້ເບິ່ງຕື່ມເນາະ. ໂອ້ ເປັນຕາກິນເດ້ນີ້. ມີສອງຊອງເພິ່ນເອົາໃຫ້ເນາະ. ນອກຈາກນັ້ນມີໂຕນີ້ນຳ ໂຕນີ້ແມ່ນຄອຟຟີຄືກັນ ຂອງນິວຊີແລນ ຂອງໂອກແລນຄືກັນ ເປັນຊູພຣີມ ຂຽນບອກວ່າຊູພຣີມຄອຟຟີເນາະ. ມີສອງຊອງຄືກັນ. ໂອ້ ໜ້າຊິໄດ້ລອງເບິ່ງວ່າເປັນຈັ່ງໃດ. ມີກາເຟສອງແບບ ຢ່າງລະສອງຊອງ. ນອກຈາກນັ້ນມີບັນດາຊາ ຊານີ້ຄ່ອນຂ້າງຫຼາຍ. ຊານີ້ແມ່ນ English Breakfast ເນາະ Robust and Flavorful ມີສອງຊອງຄືກັນ. Tea is drunk to forget the din of the world ວ່າຊັ້ນເດ. ໂອ້ ອັນນີ້ມີ English Breakfast ເນາະ ສອງອັນ. ມີຫຍັງອີກ? ອັນນີ້ກໍຫາກັນມາ explore ວ່າມີຫຍັງຢູ່ໃນຫ້ອງແດ່. ອັນນີ້ມີ Finest Earl Grey ເນາະ with natural bergamot ວ່າຊັ້ນ. ອັນນີ້ຊາຈາກໃສ? ໂອ້ ນິວຊີແລນຄືກັນ. ອັນນີ້ມັນຊານິວຊີແລນຄືກັນໄດ໋ນີ້ໄດ໋. ໂອເຄ ມີຫຼາຍຢ່າງໃຫ້ເລືອກ. ນອກຈາກນັ້ນຍັງມີເປັນສີອອກສົ້ມໆເນາະ ແມ່ນສີລັງກາ Finest ເປັນຂອງສີລັງກາ ແຕ່ວ່າແພັກ in New Zealand ເນາະ. ອັນນີ້ກໍເປັນແພັກນິວຊີແລນ ແຕ່ວ່າຊາສີລັງກາ. ອັນອື່ນກໍຄືຊິແມ່ນໄດ້ຫັ້ນ ບໍ່ໄດ້ອ່ານລະອຽດ ເຫັນແຕ່ນິວຊີແລນ ເຂົາເຈົ້າແພັກຕົວນີ້ ແຕ່ວ່າເປັນຊາຂອງສີລັງກາ. ລອງເບິ່ງ ຕົວນີ້ແມ່ນຊາຂຽວ ຊາຂຽວ Antioxidant Rich All Natural Green Tea ຂອງ Porter's ໝົດເນາະ ທັງໝົດນີ້. ໂອ້ ສົງໄສອັນນີ້ກໍແມ່ນແພັກຢູ່ນິວຊີແລນນະ ບໍ່ຮູ້ຊາໃສອີກເນາະ. ເບິ່ງເດີວ່າຕົວເອງຊິກິນຫຍັງດີ. ຄິດວ່າເອົາຊາຂຽວນີ້ຊິດີກວ່າຊະ. ຕົວເອງມັກລຶ້ງກິນຊາຂຽວແດ່ ຊາອື່ນໆ ຫຼືກາເຟ ແລ້ວຈັ່ງຄ່ອຍລອງເບິ່ງ. ຕັດສິນໃຈເອົາຊາຂຽວເນາະ ສຳລັບມື້ນີ້. ເກັບນີ້ໄປກ່ອນ. ໂອເຄ ມື້ນີ້ກໍຊາຂຽວເຈົ້າ. ນອກຈາກນັ້ນຍັງມີຫຍັງອີກ? ຍັງມີຢູ່ສອງອັນ ຂໍເບິ່ງກ່ອນ ເບິ່ງພ້ອມກັນເລີຍ ເພາະວ່າຕົວເອງກໍຍັງບໍ່ໄດ້ເບິ່ງຄືກັນ. ອັນນີ້ກໍເປັນ coffee to savor full body with balance flavor and rich aromatic finish. ໂອ້ ໂນ ອັນນີ້ກໍເປັນກາເຟຄືກັນ. ອັນນີ້ກໍແມ່ນຂອງ Oakland ຄືກັນ Proudly packed by Health Park Limited Oakland New Zealand. ໂອ້ ໂຮງແຮມນີ້ມັນພັກໂຮເທວເດ້ເນາະ ຕົວນີ້ຂອງພັກເພິ່ນ. ນອກຈາກນັ້ນຍັງມີນີ້ ໂອວັນຕິນ ເວົ້າງ່າຍໆເນາະ Drinking Chocolate Gluten Free. ໂອ້ຍ ຄິດຮອດລູກເດ້ເນາະ ມາຮອດຈັ່ງຊີ້ລະກໍໄດ້. ອັນນີ້ແມ່ນປະມານວ່າ ຊັອກໂກແລັດເນາະ Cacao Naturally Drink Chocolate. ໂອ້ ອັນສວຍໆ ກິນເຂົ້າແລ້ວຈັກໜ້ອຍໜຶ່ງກ່ອນຈັ່ງຊິກິນເນາະ ເພາະວ່ານ້ຳຕານມັນຈະມີ. ຊິລອງກິນໂຕບັນດາພວກອັນຊັອກໂກແລັດນິວຊີແລນເບິ່ງວ່າຊິເປັນຈັ່ງໃດ. ໂອເຄ ແຕ່ວ່າຕອນນີ້ນີ້ຊິກິນເຂົ້າສວຍ ແລ້ວກໍຊິແຊ່ຊາຂຽວໄປພ້ອມເນາະ ລອງເບິ່ງວ່າຊິແຊບສ່ຳໃດເນາະ. ໂອເຄ ນີ້ແມ່ນອາຫານສວຍຂອງວັນເສົາເນາະ ວັນເສົາວັນທີ 9 ຫຼື ວັນທີ 10 ເນາະ ວັນທີ 10 ບໍ ເດືອນ 8 2019 ຢູ່ເວລິງຕັນ ນິວຊີແລນເນາະ. ໂອເຄ ຮອດຕອນນີ້ລະກະແອດມິນປ້າຕຸ້ຍຊິໄດ້ຂໍໂຕກິນເຂົ້າສວຍກ່ອນເນາະ ແລ້ວຈັ່ງໃດເຮົາຈັ່ງພົບກັນຕື່ມເນາະ ລາຍລະອຽດເປັນແນວໃດ. ອັນນັ້ນແມ່ນເຂົ້າຄາບທີໜຶ່ງ ສ່ວນຊິເວົ້າເລື່ອງວ່າຄີໂຕແນວໃດ ຫຼືວ່າ IF ແນວໃດຫັ້ນນະ ພົບກັນໃນຄລິບຕໍ່ໆໄປ ເພາະບໍ່ແນ່ໃຈວ່າຊິເຮັດມື້ໃດ. ແຕ່ວ່າທີ່ແນ່ນອນແມ່ນພາຍໃນເດືອນ 8 ນີ້ຊິໃຫ້ໄດ້ອອກເນາະ. ແຕ່ວ່າອັນນີ້ເປັນອາຫານຄາບສວຍທີ່ຢາກໃຫ້ເຫັນວ່າຕົວເອງໄດ້ກິນຫຍັງ. ຈະເຫັນໄດ້ວ່າມັນຈະບໍ່ມີແປ້ງເນາະ ບໍ່ມີແປ້ງ ແຕ່ວ່ານ້ຳຕານຫັ້ນມີຢູ່ ແຕ່ວ່າຕົວເອງຊິບໍ່ໃສ່ນ້ຳຕານເລີຍເນາະ. ລອງເບິ່ງວ່າຊິເປັນຈັ່ງໃດ. ໂອເຄ ຂໍ enjoy eating ກ່ອນເດີ ແລ້ວຈັ່ງພົບກັນໃໝ່ໃນໂອກາດຕໍ່ໄປ. ບາຍ.